ມື້ນີ້ໄປປັ່ນເຂົ້າ ວັນນີ້ພໍ່ແມ່ພີ່ນ້ອງ ມາກັບນ້ອງສາວລອຍຄືເກົ່າເນາະ ຂີ່ລົດຈັກຫ້າງເນາະ ກະຊິມາຖາມນ້ອງສາວລອຍວ່າເຂົ້າໝົດນານັ້ນໄດ້ຈັກສອບ ພໍ່ແມ່ພີ່ນ້ອງ ປັ່ນໄປມື້ວານນີ້ນະ. ສະຫວັດດີຄັບ ສະບາຍດີ FC ເໝິດທຸກຄົນທຸກທ່ານ. ນ້ອງສາວລອຍແນະນຳໂຕ ສະບາຍດີ FC ກ່ອນ. ສະບາຍດີ. ມື້ນີ້ຊິໄປໃສມື້ນີ້? ໄປປັ່ນເຂົ້າ. ມື້ນີ້ໄປປັ່ນເຂົ້າເນາະ ໄປປັ່ນຢູ່ໃສມື້ນີ້? ລານແມ່ເຖົ້າ. ເປັນເລື່ອງຄືມາຢູ່ໃນປ່າໃນດົງແທ້ນີ້? ມາຖ້າຢ້ານລົດຄາ. ໂອ້ ຢ້ານລົດຄາ ພໍ່ແມ່ພີ່ນ້ອງເນາະ ເພາະວ່າລົດມັນເຄີຍຄາຢູ່ບ່ອນນີ້ເນາະ ແຕ່ວ່າມັນບໍ່ໄດ້ເປັນຂຸມດອກ ເອົາໄມ້ໃສ່ແຫຼະ. ໄປ ດຽວໄປເບິ່ງນຳກັນ ພໍ່ແມ່ພີ່ນ້ອງເນາະ. ເຂົ້າໝົດນາໝົດໄຮ່ ພໍ່ແມ່ພີ່ນ້ອງ. ອັນນີ້ກໍຄືຊິໄປປັ່ນເຂົ້ານາແມ່ເຖົ້າ ພໍ່ແມ່ພີ່ນ້ອງ. ເອົ້າ ມີ FC ທ່ານໜຶ່ງເນາະ ເພິ່ນຖາມມາວ່າ ນ້ອງສາວລອຍ ເຂົ້າຢູ່ໃນນາມີຈັກສອບປີນີ້? 37 ສອບ. 37 ພໍ່ແມ່ພີ່ນ້ອງ ຄືຊິຮອດ 40 ພຸ້ນນະເນາະ. ກະໄລ່ເຂົ້າປູກເຂົ້າພັນກະຫ້າຫົກສອບ ຄ່າປຸ໋ຍອີກສອງສອບ ສອງສອບກະຕົກຢູ່ລ້ານປາຍ ພໍ່ແມ່ພີ່ນ້ອງເນາະ. ສອງເຈັດ 14 ເນາະ ລ້ານສີ່ ລ້ານສີ່ ເປັນເງິນກະ 2000 ບາດ ພໍ່ແມ່ພີ່ນ້ອງເນາະ. ຄ່າປຸ໋ຍຢູ່ພີ້ກະແພງຫຼາຍເນາະ ປຸ໋ຍກາກະຕ່າຍນັ້ນແຫຼະ ພໍ່ແມ່ພີ່ນ້ອງ. ນ້ອງສາວລອຍກະບອກແລ້ວເດີ FC ທຸກຄົນທຸກທ່ານເນາະ ເຂົ້າໝົດນາໄດ້ 37 ສອບ ໄລ່ລວມແລ້ວ. ເອົາລົດໄປໄວ້ຢູ່ພຸ້ນກ່ອນກໍໄດ້ ນ້ອງສາວລອຍເພິ່ນເອົາລົດໄປໄວ້ ພໍ່ແມ່ພີ່ນ້ອງ. ຖ້າມັນມີຄາກະໃຫ້ເພິ່ນຂັບໄປເລີຍເນາະ ດຽວບ່າວບັງຊິຍ່າງຕາມຫຼັງ. ວ່າໄປລານນີ້ກະຫ້ອຍເຂົ້າເພິ່ນຫຼາຍເຕີບ ປະມານ 100 ສອບພຸ້ນແຫຼະ. ລົດກະຕິດຫຍ້າແດ່ ລົດກະຮ້າງ. ໄປ ດຽວເບິ່ງນຳກັນວ່າຊິຄາບໍ່ນີ້. ນ້ອງສາລີເພິ່ນຂີ່ລົດໃຫຍ່ມາເນາະ ຂີ່ລົດຫົວພາດມາ. ຕິດຕາມເບິ່ງນຳກັນໂຕນີ້. ມື້ນີ້ກໍຢູ່ປ່າຢູ່ດົງ ມາລໍຕິດຕາມເບິ່ງວ່າໄປນຳຫົວພາດນີ້ລົດຊິຄາບໍ່ເນາະ ເພາະວ່າແຕ່ເກົ່າມັນຄາຢູ່ບ່ອນນີ້ເນາະ ກໍເລີຍເອົາໄມ້ໃສ່ແລ້ວເນາະ. ແລ້ວຈະມີຄາເນາະ ເພາະວ່າດິນມັນແໜ້ນນະ. ເອັດ ເອັດ ນີ້ ໂອ້ຍ ຂະໜາດນີ້ກໍຍັງຫຼຸບລົງໄມ້ ພໍ່ແມ່ພີ່ນ້ອງເນາະ ພີ່ນ້ອງ ຫຼຸບແວັບລົງໂລດ. ໂອ້ຍ ເອົ້າ ຢູ່ນີ້ເນາະ ໄປ ໄປລານຂອງເພິ່ນພຸ້ນແຫຼະ ບັດນີ້ມາຮອດແລ້ວ ພໍ່ແມ່ພີ່ນ້ອງ. ແມ່ນຕິບເຂົ້າຕົກຫຼືແມ່ນຫຍັງເດເນາະ. ບ່າວບັງກໍມານຳໂອປັ່ນຄືເກົ່າ ພໍ່ແມ່ພີ່ນ້ອງ ໄປນວດເຂົ້າເນາະ ໄປນວດເຂົ້າຢູ່ພີ້ ຢູ່ພີ້ ໄກໆພີ້ແຫຼະເນາະ. ມາເບິ່ງນຳກັນ ມື້ນີ້ກໍບໍ່ຮູ້ວ່າຊິໄດ້ຈັກກະສອບແລ້ວ ເພິ່ນກະຖ້າແຕ່ເຮົາຢູ່ບໍ່ ຫຼືວ່າແນວໃດ ຫຼືວ່າເພິ່ນປັ່ນແລ້ວກໍບໍ່ຈັກແຫຼະ. ເຮົາກໍມາ ໄມ່ໄດ້ມາຖາມເພິ່ນເນາະ ມີແຕ່ເພິ່ນນັດມື້ແລ້ວກໍມາເລີຍ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ ເພິ່ນກໍນອນໄຮ່ນອນນາເດ້ ເຂົາແມ່ເຖົ້ານີ້ກໍໄດ້. ນີ້ ເຂົາແມ່ເຖົ້ານີ້ເພິ່ນກໍນອນຢູ່ນາ. ມາວັນນີ້ກໍສົດໃສ ອາກາດແຈ່ມໃສດີເນາະ ນອນໄຮ່ນອນນາ. ພໍ່ແມ່ພີ່ນ້ອງ ໄປ ໄປເບິ່ງນຳກັນ. ສະບາຍດີພໍ່ເຖົ້າ. ພໍ່ເຖົ້ານອນຢູ່ນາພີ່ນ້ອງ ແລ້ວໝົດເລີຍບັດນີ້. ກົກໝາກສີດາເພິ່ນນີ້ ໝົດແລ້ວໝາກສີດາເພິ່ນນີ້. ເພິ່ນຈະໄປເກັບໝາກໂຖ່ບໍ່? ຮະ ກະສອບບໍ່ມີ. ຈັບເຫຼັກ. ຢ້ານນະ ມັນຊື່ໆ ຈັກໜ້ອຍແຂ້ງຫັກ ມັນຫຶນນະ ຢ້ານມີຊື່ມັນຫຼຸດ. ໂອ້ ໜອງເພິ່ນນີ້ ພໍ່ແມ່ພີ່ນ້ອງ ເປັດໄກ່ການາຮຸ່ງ ເປັດເພິ່ນ ໂອ້ ເປັນຕາສະອອນເປັດເພິ່ນ ພໍ່ແມ່ພີ່ນ້ອງ. ກາງຄືນນະເພິ່ນຂັງໄວ້ບໍ່ ອັນນີ້ເບິ່ງ ໄປເບິ່ງນຳກັນ. ນີ້ເປັດ ໂອ້ ຫຼາຍໆໆ ເພິ່ນມີໜອງເນາະ ເພິ່ນເລີຍຂັງປ່ອຍໄວ້ນີ້ ເພິ່ນປ່ອຍລົງນີ້ ເພິ່ນກໍຫາກິນຕາມນີ້ ພໍ່ແມ່ພີ່ນ້ອງເນາະ. ແຄມໜອງເລີຍ ຄັກຫຼາຍ. ໂອ້ຍ ຢາກໄດ້ໜອງ ຢາກໄດ້ອັນ ອັນນີ້ຢູ່ໜ້າເດ້ເນາະ ພໍ່ແມ່ພີ່ນ້ອງ ຫາເງິນກ່ອນ ຫາເງິນຊິປະມານປີສອງປີພຸ້ນແຫຼະເນາະ. ມີວ່າປີນີ້ຊິໄດ້ໄປໄທບໍ່? ບ່າວຫວ່າງຄິດຢູ່ໃນໃຈ ຢາກໄປໄທເດ້ພໍ່ແມ່ພີ່ນ້ອງ ຢາກໄປຫາເງິນຢູ່ໄທ ເພາະວ່າຢູ່ລາວມັນຫາເງິນກໍພໍແຕ່ໄດ້ຊື້ກິນໄປວັນໆຊື່ໆ ບໍ່ພໍໄດ້ເກັບເນາະ. ຫຼັງຈາກບ່າວຫວ່າງຊິກອອກມາກໍ 3-4 ປີກໍບໍ່ໄດ້ມີຫຍັງປ່ຽນແປງ ແລ້ວກໍດີຂຶ້ນເລີຍ. ປ້າ ພໍ່ແມ່ພີ່ນ້ອງເນາະ ມາໂທກໍຫຼາຍ ຢູ່ລາວເຮົາມັນພໍແຕ່ໄດ້ຢູ່ໄດ້ກິນແບບນີ້ແຫຼະ ພໍ່ແມ່ພີ່ນ້ອງເອີຍ. ຊິວ່າພໍໄດ້ເກັບໄດ້ກຳມັນກໍບໍ່ມີນະ. ນີ້ຖົ່ວ ໝາກຖົ່ວເພິ່ນຫຼາຍເດ້ພໍ່ແມ່ພີ່ນ້ອງ. ໂອ້ ໝາກເຜັດນຳ ຖົ່ວໝາກເຜັດເນາະ. ເອົາໄປເບິ່ງດູນີ້ ປາຕິໂທ ຄັນວ່າບ່າວແສງນອນບ້ານບໍ່ແມ່ເຖົ້າ? ໂອ້ ເຂົ້າເພິ່ນກໍມີຫຼາຍປານເລີເດີປີນີ້ກໍໄດ້. ດຽວຕິດຕັ້ງຈັກກ່ອນ. ຕັກນ້ຳມາເສີແລ້ວບັດນີ້ ມີແຕ່ຊິພາກັນກິນເຂົ້າກິນນ້ຳກ່ອນ. ປູ້ ຕິບເຂົ້າຂ້າງນະ ກິນເຂົ້າກິນປາກ່ອນ ໄປພີ່ນ້ອງ. ດຽວເຮົາມາລຸຍຕໍ່ ໄດ້ເບິ່ງພາບບັນຍາກາດໄປນຳກັນເດີ ຕອນປັ່ນເຂົ້າແລ້ວກໍຕອນແລ້ວເນາະ ວ່າເພິ່ນລວມທັງໝົດນາເພິ່ນນີ້ຊິໄດ້ຈັກກີ່ສອບເນາະ ນ້ອງລິເນາະ. ນ້ອງລິວ່າຈັກສອບນີ້? ກະເບິ່ງປະມານ 50 ປະມານ 50 ນ້ອງລິວ່າ. ເອົາມາເບິ່ງນຳກັນວ່າ ບາງວ່າປະມານຢູ່ 60 ສອບເນາະ. ອັນຮອດ 60 ສອບໄດ້ ຍ່າງເມືອ ຍ່າງລົດນີ້ ຍ່າງລັດນີ້ເດີ. ຄັນມັນກາຍ 50 ນີ້ ຍ່າງເມືອ. ກິນເຂົ້າກ່ອນພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ປາໂທ້ ໄດ້ເປັນຮ້ອຍເລີຍໄດ໋ນີ້ນາແມ່ເຖົ້ານີ້. ສຳເລັດເນາະແມ່ເຖົ້າເນາະ ສຳເລັດສົມບູນນີ້ 110 ສອບ 111 ສອບ 111 ເນາະ. ໂອ້ ແລ້ວໝົດເລີຍ. ສຸມເຮົາກໍຊິໄປລານຕໍ່ ລານໂຕທີສອງນີ້ໄດ້ບັດນີ້. ນີ້ເຫັນບໍ່ ເພິ່ນໄດ້ເຂົ້າຫຼາຍ. ໝົດປຸຍຈັກສອບແມ່ເຖົ້າ? ເພິ່ນບໍ່ໄດ້ໃສ່ປຸຍຮອດກອບໜຶ່ງ ປຸຍທຳມະຊາດເນາະ ຂີ້ຝຸ່ນຂີ້ໂງ່. ປາໂທ້ ຂະໜາດວ່າບໍ່ໄດ້ໃສ່ປຸຍໄດ໋ນີ້ນະ ພໍ່ແມ່ພີ່ນ້ອງເອີຍ. ແມ່ເຖົ້າ ຝຸ່ນທຳມະຊາດ ໃສ່ແຕ່ຝຸ່ນທຳມະຊາດກະໄດ້ເຂົ້າຫຼາຍ. ແຕ່ລະປີກໍບໍ່ໄດ້ໃສ່ບໍ່ແມ່ເຖົ້າ? ຝຸ່ນທຳມະຊາດໝົດເນາະ. ນີ້ພໍ່ແມ່ພີ່ນ້ອງ ຄູ່ປີເລີຍ ກິນເຂົ້າປອດສານພິດເລີຍໄດ໋ນີ້ຫັ້ນນະເນາະ. ປີກາຍນີ້ແມ່ເຖົ້ານີ້ໄດ້ຫຼາຍ ຫຼາຍກວ່ານີ້ເນາະ. ປີນີ້ຖືວ່າຫຼຸບ ປີນີ້ໄດ້ແຕ່ 111 ສອບ ພໍ່ແມ່ພີ່ນ້ອງເນາະ. ໄປ ດຽວເຮົາມາຫຍິບເອົາກ່ອນບາດນີ້. ສ່ວນເຮົາກໍເອົານຳແມ່ເຖົ້າແຕ່ຫົກສອບເນາະ ແລ້ວກະໂຕທີຫ້າສອບ ຫ້າສອບປາຍມັນນະ ເຮົາບໍ່ໄດ້ໄລ່ເນາະ. ແມ່ເຖົ້ານະ ເຂົາປູກເຂົາພັນໄປເລີຍ ກະຫັກອອກໝົດ ພໍ່ແມ່ພີ່ນ້ອງ. ເອົາ ຄືປະມານນີ້ແຫຼະ ເຂົ້າ 100 ສອບເດີ ນາແມ່ເຖົ້າແດງເນາະ ບ້ານຕະລາງ. ໄປແຕ່ນຳປ່ານຳດົງ ວາສະໜາຊິໄດ້ມີຜູ້ສາວຢູ່ບໍ່ແບບນີ້. ເລາະແຕ່ປ່າ ເລາະແຕ່ປ່າ ເລາະແຕ່ດົງ ໄປຫາປັ່ນເຂົ້າປັ່ນນ້ຳ ເບິ່ງແນ່ນີ້ ແລ້ວໝົດລະບໍ່ແຖວນັ້ນເນາະ ປັ່ນເຂົ້າ. ອັນນີ້ຍັງບໍ່ທັນແລ້ວຊ້ຳ ຍັງເລາະປ່າຢູ່ ເລາະປ່າຕົ້ນວິກນີ້. ທາງກໍເປັນ 10 ປາຍຫຼັກ ເພື່ອຊິຮອດບ່ອນປັ່ນເຂົ້າ ປູກປ່າຜ່າດົງເນາະ. ເຂົາພໍນັ້ນກໍຫຼາຍ ແມ່ອ້ອມກໍເຂົາຈອງຫຼາຍແລ້ວ ເຂົາບໍ່ໄດ້ມາ. ແຕ່ວ່າເຂົາຈອງຫຼາຍແລ້ວ ບັກຫຼະວ່າ ປີກາຍນີ້ມັນບໍ່ມີແລ້ວ ເພິ່ນມາຮອດເພິ່ນວ່າ. ມັນມີຫຼາຍຄົນນີ້ ຫຼາຍຄົນເຂົາກໍໄປຍາກເນາະ. ແລ້ວບໍ່ໄດ້ໄປໃຕ້ບໍ່ປີນີ້? ໄປແລ້ວ ນັ້ນແຫຼະ ຂາວໄວ້ນີ້ ປັ່ນຄອຍນີ້ ຊອຍແມ່ແວັດ ທາງນັ້ນຫັ້ນຫຼາຍຢູ່ ແມ່ແວັດກໍຢາກປັ່ນແຫຼະ ຊິງເງງກໍຢາກປັ່ນ ຊິງເງງ ມາຫາອາຈານໃບ. ໂອ້ ໂຄ້ງຮອດນາຈັນໃບພຸ້ນເນາະ. ໂຄ້ງຮອດນາຈັນໃບພຸ້ນ ຄັນວ່າ ແມ່ນ ແມ່ນແຫຼະ ໃກ້ໆກັນໂລດ ຄັນຮອດນາຈັນໃບ. ທາງ ສະ ນນີ້ກໍລົດໄຖກຳລັງມາເດີ ໂຮປັ່ນເນາະ ໂຮນວດເຂົ້າກຳລັງມາ. ເພິ່ນກໍແລ້ວໝົດແລ້ວໄດ໋ ໄຮ່ນາຕາກ້າເພິ່ນກໍ ອັນນີ້ເພິ່ນເອີ້ນວ່າເຂົ້າພັນ ເຂົ້າ 11 ເນາະ. ກຳລັງແລ້ວແລ້ວ ພໍ່ແມ່ພີ່ນ້ອງເອີຍ ເຫັນບໍ່? ແລ້ວ ແລ້ວເພິ່ນຊິໄດ້ປັ່ນເນາະ. ພໍດີເພິ່ນຖ້າແຕ່ເຮົາກໍຂອບບຸນຂອບຄຸນຫຼາຍໆເນາະ ທີ່ວ່າປັ່ນເຂົ້ານຳຊຸມເຮົານະ ພໍ່ແມ່ພີ່ນ້ອງເນາະ. ບັດນີ້ກໍເລີຍເພິ່ນກໍເອີ້ນໃສ່ເອີ້ນຫາ ພໍ່ແມ່ພີ່ນ້ອງເອີຍເນາະ. ຊິໄດ້ມາປັ່ນເຂົ້າໃຫ້ເພິ່ນນີ້ ເພິ່ນກໍແລ້ວແລ້ວເດ້ນີ້ຮະ ເພິ່ນແລ້ວໝົດແລ້ວເພິ່ນວ່າເນາະ ມີແຕ່ປັ່ນ ເພິ່ນຊິປັ່ນໄປນີ້ ປັ່ນໄປເຊີກໍໄຜ່ນີ້ ພໍ່ແມ່ພີ່ນ້ອງ. ເຂົ້າເພິ່ນນີ້ງາມໆເນາະ ດົກ ຕອນກ່ອນນີ້ກໍໄດ້ ໂອ້ ຫຼາຍ ໂອ້ ແມ່ນ 30 40 ພຸ້ນມາຈັກນີ້ ເຫັນບໍ່? ປັ່ນກຳລັງມາ ພໍ່ແມ່ພີ່ນ້ອງ ປະໄວ້ດົນແບບນີ້ຢ້ານແຕ່ແມງງອດເດີ ແມງງອດມັນມັກຂຶ້ນໄປເນາະ. ນີ້ເຫັນບໍ່ ບາງຄົນນະເພິ່ນຈະໄດ້ເຂົ້າຫຼາຍແບບນີ້ເລີຍ ພໍ່ແມ່ພີ່ນ້ອງ ບາງຄົນນີ້ກໍເຕັມເລີຍເນາະ. ອັນນີ້ເຂົ້າກ່ຽວມື ພໍ່ແມ່ພີ່ນ້ອງ ກ່ຽວດ້ວຍມືເນາະ ໃຊ້ກ່ຽວ ໃຊ້ຄໍກ່ຽວເນາະ ກ່ຽວດ້ວຍມືແບບມັດເປັນຜ່ອນເປັນໂຄນບັກໃຫຍ່ນີ້ ນີ້ ແບບນີ້ເລີຍ ພໍ່ແມ່ພີ່ນ້ອງ ນີ້ເນາະ ເຮົາຮຸບກໍສະບາຍເນາະ ໂອ້ນີ້ ບໍ່ລຳບາກຄົນທີ່ມານວດເຂົ້າເນາະ. ເພິ່ນເຮັດຄັກ ພໍ່ແມ່ພີ່ນ້ອງ ເຮັດລະອຽດເນາະ ຄົນແຕ່ກີ້ນີ້ ເພິ່ນບອກສອນລູກຫຼານເນາະ. ແລ້ວກະທາງລຸ່ມນີ້ເພິ່ນກໍຈະເຮັດເປັນລານເສຍຫຍ້າຄັກແນ່ ເພິ່ນນະ ເພິ່ນມາຊ່ອຍກັນ ພໍ່ແມ່ພີ່ນ້ອງ ເຫັນບໍ່ ນັ່ງຢູ່ລົດໄຖພຸ້ນ. ມາຮອດແລ້ວ ມາຮອດແລ້ວ. ຕອນນີ້ກໍເວລາກໍ 10 ໂມງ 51 ຕົວເຮົາກໍຊິລຸຍເລີຍ ພໍ່ແມ່ພີ່ນ້ອງ ປະມານບ່າຍໂມງກໍຈະໄດ້ກິນເຂົ້າກິນນ້ຳ. ເອົາ ຕິດຕັ້ງຈັກແລ້ວ ຊິໃຫ້ເບິ່ງບັນຍາກາດນຳກັນ ພໍ່ແມ່ພີ່ນ້ອງ. ເລີ່ມທຳງານແລ້ວ ເລີ່ມທຳງານແລ້ວ. ໄດ້ 82 ສອບ ປາຕິໂທ ເຂົ້າໜ້າທາງເຕັມໝົດ. ເຕັມເລີຍ ພໍ່ແມ່ພີ່ນ້ອງ 82 ສອບເນາະ. ແລ້ວລະ ອັດໄວ້ເລີຍເດ້ ເພິ່ງແມ່ນເບິດແລ້ວກະ ແລ້ວໝົດແລ້ວເນາະ 82 ສອບ. ອໍ ໂທ້ ເພິ່ນປັ່ນສາມເທື່ອ ປະມານເພິ່ນໄດ້ຢູ່ 100 ປາຍເນາະ ພໍ່ແມ່ພີ່ນ້ອງ. ຕິດຕາມຕອນຕໍ່ໄປ. ມາຮອດເຮືອນແລ້ວໄດ໋ ພໍ່ແມ່ພີ່ນ້ອງເອີຍເນາະ. ກະຜົມຍຸງຜົມຍອງ ຫາກະມາຮອດ ຫາກະເອົາເຂົ້າລົງກີ້ໜຶ່ງນີ້ເນາະ. ກະມີແຕ່ວ່າຄລິບນີ້ກະຊິຈົບໄວ້ພຽງສ່ຳນີ້ນະ. ຂອບບຸນຂອບຄຸນທີ່ຮັບຊົມ ແລະ ຕິດຕາມເບິ່ງເນາະ FC ຢູ່ທາງປະເທດໄທ ແລະ ຢູ່ຕ່າງປະເທດນຳເນາະ. ດີມົກດີໃຈທີ່ມີ FC ຮັບຊົມເບິ່ງ ພໍ່ແມ່ພີ່ນ້ອງ ເຖິງຈະນ້ອຍແຕ່ກະດີໃຈຫຼາຍ ພໍ່ແມ່ພີ່ນ້ອງເອີຍ. ໄປປັ່ນເຂົ້າມື້ນີ້ ບາງຄົນເພິ່ນກະໄດ້ຫຼາຍ ບາງຄົນເພິ່ນກະໄດ້ນ້ອຍເນາະ. ກະເຂົ້າກະເລີ່ມໂຮຍ ເລີ່ມເຍອະໝົດແດ່ແລ້ວເນາະ ຈົນວ່າເຮົາມື້ນີ້ກະໄດ້ປັ່ນຕັ້ງແຕ່ ຈັກຫຼານກໍ ມື້ນີ້ໄດ້ປັ່ນສອງຫຼານ ພໍ່ແມ່ພີ່ນ້ອງ ໄດ້ປັ່ນສອງຫຼານກະຖືວ່າຈົບແລ້ວ ພໍ່ແມ່ພີ່ນ້ອງເນາະ. ພຸ້ນລະ ຄັນຄລິບໜ້າ ຫຼືວ່າມື້ໜ້າອີກເນາະ ຖ້າວ່າໄດ້ອອກໄປປັ່ນເຂົ້າກະຊິໃຫ້ເບິ່ງເນາະ ຊິຖ່າຍບັນຍາກາດໃຫ້ເບິ່ງເດີ ພໍ່ແມ່ພີ່ນ້ອງເດີ. ຂອບຄຸນຂອບຄຸນທີ່ຮັບຊົມ ແລະ ຕິດຕາມຕະຫຼອດມານະ. ຢູ່ດີມີແຮງທຸກຄົນ FC ທີ່ຮັບຊົມເບິ່ງຊ່ອງຢູທູບເນາະ. ໄປແລ້ວ ພໍ່ແມ່ພີ່ນ້ອງ.